ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາການປະຕິບັດໜ້າທີ່ຂອງເຈົ້າໜ້າທີ່ຄະນະສະເພາະກິດແກ້ໄຂອາຊະຍາກຳທາງອິນເຕີເນັດ. ໃນວັນທີ 26 ສິງຫາ 2026 ທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ລົງເຄື່ອນໄຫວຕິດຕາມກວດກາ ແລະ ຊີ້ນຳການປະຕິບັດໜ້າທີ່ວຽກງານຂອງເຈົ້າໜ້າທີ່ຄະນະສະເພາະກິດແກ້ໄຂອາຊະຍາກຳທາງອິນເຕີເນັດ, ການພະນັນອອນລາຍຂັ້ນກະຊວງ ປກສ ທີ່ໄດ້ລົງມ້າງກຸ່ມແກ້ງກໍ່ອາຊະຍາກຳດັ່ງກ່າວຢູ່ສອງຈຸດເປົ້າໝາຍ ຄືຈຸດທີໜຶ່ງແມ່ນຢູ່ທີ່ບ້ານຫຼັກຫີນ, ຈຸດທີສອງແມ່ນຢູ່ບ້ານຫ້ວຍຫ້ອມ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ການລົງຕິດຕາມກວດກາຂອງທ່ານລັດຖະມົນຕີກະຊວງ ປກສ ໃນຄັ້ງນີ້ ແມ່ນພາຍຫຼັງທີ່ວ່າເຈົ້າໜ້າທີ່ຄະນະສະເພາະກິດໄດ້ສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງໃນການລົງມ້າງ ແລະ ເຂົ້າກວດຄົ້ນຈຸດກໍ່ອາຊະຍາກຳທາງອິນເຕີເນັດທັງສອງຈຸດໄດ້ຢ່າງທັນການ, ເຊິ່ງສາມາດຈັບກຸມຜູ້ຕ້ອງຫາໄດ້ສອງຄົນ ພ້ອມທັງຍຶດເຄື່ອງຂອງກາງທີ່ວ່າໃຊ້ໃນການກໍ່ອາຊະຍາກຳໄດ້ເປັນຈຳນວນຫຼາຍລາຍການ, ເປັນຕົ້ນກໍແມ່ນໂນ້ດບຸກ, ຊິມມືຖື, ບລັອກຊິມ, ເຄື່ອງຮັບ, ເຄື່ອງສົ່ງສັນຍານອິນເຕີເນັດ, ໝໍ້ເກັບໄຟ ແລະ ອຸປະກອນອື່ນອີກຈຳນວນໜຶ່ງ, ເຊິ່ງມັນໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຄວາມເດັດດ່ຽວໃນການຕ້ານ, ກວາດລ້າງແກ້ງກໍ່ອາຊະຍາກຳທາງອິນເຕີເນັດ ທີ່ສົ່ງຜົນກະທົບຕໍ່ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ໂອກາດດັ່ງກ່າວນີ້, ທ່ານ ພົນໂທ ວັນທອງ ກອງມະນີ ໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງເຈົ້າໜ້າທີ່ຄະນະສະເພາະກິດ ແລະ ເຈົ້າໜ້າທີ່ທຸກພາກສ່ວນ ທີ່ໄດ້ສຸມສະຕິປັນຍາ, ຄວາມພະຍາຍາມ ແລະ ຄວາມຮັບຜິດຊອບສູງ ເຂົ້າໃນການປະຕິບັດໜ້າທີ່ສືບຊອກຫາຂໍ້ມູນ, ເກັບກຳເປົ້າໝາຍ, ຈົນສາມາດມ້າງກຸ່ມກໍ່ອາຊະຍາກຳດັ່ງກ່າວໄດ້ຢ່າງມີຜົນສຳເລັດ. ພ້ອມທັງໄດ້ເນັ້ນໃຫ້ເຈົ້າໜ້າທີ່ຄະນະສະເພາະກິດ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງ ເອົາໃຈໃສ່ໃນການຄຸ້ມຄອງ ແລະ ຮັກສາເຄື່ອງຂອງກາງທັງໝົດທີ່ວ່າສາມາດຍຶດມາໄດ້ ໃຫ້ມີຄວາມປອດໄພ ແລະ ຖືກຕ້ອງຕາມລະບຽບການ, ເພື່ອຈະນຳໃຊ້ເປັນຫຼັກຖານໃນການດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ພ້ອມດຽວກັນນີ້, ຍັງໄດ້ຊີ້ນຳເຈົ້າໜ້າທີ່ຄະນະສະເພາະກິດ ແລະ ກຳລັງເຈົ້າໜ້າທີ່ທຸກພາກສ່ວນ ສືບຕໍ່ໃນການເພີ່ມຄວາມເອົາໃຈໃສ່, ເຄື່ອນໄຫວ, ເກັບກຳຂໍ້ມູນ ແລະ ຊອກຫາກວາດລ້າງກຸ່ມກໍ່ອາຊະຍາກຳທາງອິນເຕີເນັດ, ພະນັນອອນລາຍ ແລະ ປາກົດການຫຍໍ້ທໍ້ຕ່າງໆ ທີ່ວ່າຍັງຫຼົບຊ່ອນຢູ່ໃນ ສປປ ລາວ ເພື່ອປົກປ້ອງຜົນປະໂຫຍດຂອງປະຊາຊົນ, ສ້າງຄວາມໄວ້ເນື້ອເຊື່ອໃຈ, ຮັບປະກັນໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມປອດໄພຢ່າງແທ້ຈິງນັ້ນເອງ, ທ່ານຜູ້ຊົມ.